ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເມື່ອກ່ອນນັ້ນ ພວກເຮົາຄົນລາວກໍໄດ້ຮູ້ແຕ່ວ່າປະເທດລາວຂອງພວກເຮົານັ້ນມີໜີ້ສາທາລະນະ ຫຼືວ່າໄດ້ກູ້ໜີ້ຢືມສິນເພື່ອມາສ້າງສາ ແລະ ພັດທະນາພື້ນຖານໂຄງລ່າງຂອງປະເທດນັ້ນເປັນຈຳນວນມະຫາສານ. ແຕ່ຖ້າທຽບໜີ້ສາທາລະນະທີ່ປະເທດລາວຕິດຕ່າງປະເທດ ກັບໜີ້ສາທາລະນະຂອງຕ່າງປະເທດແລ້ວ, ໜີ້ສາທາລະນະຂອງປະເທດລາວເຮົາທີ່ກູ້ຢືມມານັ້ນ ມັນເກືອບບໍ່ເທົ່າກັບເມັດຊາຍຊ້ຳ ທ່ານຜູ້ຊົມ. ມີຫຼາຍປະເທດທີ່ມີໜີ້ສາທາລະນະ ຫຼືວ່າມີໜີ້ສິນສູງເປັນຈຳນວນມະຫາສານ, ບໍ່ເວັ້ນແມ້ແຕ່ປະເທດມະຫາອຳນາດຢ່າງສະຫະລັດອາເມລິກາ. ໃນວິດີໂອນີ້ ຂ້າພະເຈົ້າຂໍຍົກມາໃຫ້ບັນດາທ່ານເຫັນບາງປະເທດທີ່ມີໜີ້ສາທາລະນະສູງເປັນອັນດັບຕົ້ນໆຂອງໂລກ. ບັນດາປະເທດເຫຼົ່ານັ້ນປະກອບມີດັ່ງນີ້ ທ່ານຜູ້ຊົມ. ອັນດັບທີໜຶ່ງ ປະເທດທີ່ມີໜີ້ສາທາລະນະສູງເປັນອັນດັບໜຶ່ງຂອງໂລກນັ້ນ ໄດ້ແກ່ສະຫະລັດອາເມລິກາ. ສະຫະລັດອາເມລິການັ້ນມີໜີ້ສາທາລະນະສູງເຖິງ 38.3 ລ້ານລ້ານໂດລາສະຫະລັດ. ອັນດັບສອງ ອັນດັບສອງໄດ້ແກ່ປະເທດຈີນ. ປະເທດຈີນນັ້ນມີໜີ້ສາທາລະນະສູງເຖິງ 18.68 ລ້ານລ້ານໂດລາສະຫະລັດ. ຖືເປັນອີກປະເທດໜຶ່ງທີ່ມີໜີ້ສາທາລະນະສູງໃນອັນດັບຕົ້ນໆຂອງໂລກ. ອັນດັບສາມ ອັນດັບສາມແມ່ນປະເທດຍີ່ປຸ່ນ. ປະເທດຍີ່ປຸ່ນນັ້ນມີໜີ້ສາທາລະນະສູງເຖິງ 9.83 ລ້ານລ້ານໂດລາສະຫະລັດ. ໂຕເລກນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ປະເທດຕ່າງໆນັ້ນເລີ່ມພົບພໍ້ກັບບັນຫາໜີ້ສາທາລະນະນັ້ນໜັກໜ່ວງຂຶ້ນກວ່າເກົ່າ, ໂດຍສະເພາະສະຫະລັດອາເມລິກາ. ສະຫະລັດອາເມລິການັ້ນມີໜີ້ສາທາລະນະສູງເຖິງ 38.3 ລ້ານລ້ານໂດລາສະຫະລັດ, ເຊິ່ງຄາດກັນວ່າທັງຊາດນີ້ ແລະ ຊາດໜ້າກໍບໍ່ສາມາດທີ່ຈະໃຊ້ແທນຄືນເຈົ້າໜີ້ໄດ້ຢ່າງແນ່ນອນ. ສ່ວນວ່າປະເທດລາວຂອງພວກເຮົານັ້ນ ເຖິງແມ່ນວ່າຈະມີໜີ້ສາທາລະນະໃນລະດັບທີ່ສູງກໍຕາມ, ແຕ່ໃນໄລຍະຜ່ານມາ ປະເທດລາວຂອງພວກເຮົາກໍບໍ່ເຄີຍຜິດຊຳລະໜີ້ກັບເຈົ້າໜີ້ຈັກເທື່ອ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າປະເທດລາວຂອງພວກເຮົານັ້ນມີຂີດຄວາມສາມາດ ແລະ ມີທ່າແຮງບົ່ມຊ້ອນໃນການໃຊ້ໜີ້ສິນທີ່ກູ້ຢືມມາພັດທະນາພື້ນຖານໂຄງລ່າງຂອງປະເທດໄດ້ເປັນຢ່າງດີ ທ່ານຜູ້ຊົມ. ສະບາຍດີ.